ຢ່າ ສີ່ ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລະກະສະຫວັດດີເບິດສູ່ຜູ້ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງເນາະ. ແລະກະສຳລັບມື້ນີ້ແມ່ນຊິພາລູກພາເມຍເຂົ້າໄປເຮັດຊຸມໄກ່ ຫຼືວ່າລົກໄກ່ ຄອກໄກ່ນີ້ແຫຼະ. ເພາະວ່າໄກ່ໃນໝູ່ບ້ານບ້ານເຮົານີ້ແມ່ນຕາຍເນາະ, ຕາຍພະຍາດນີ້ແຫຼະ ພະຍາດໄກ່ນີ້ແຫຼະ. ເຮົາກໍຕ້ອງໄດ້ເອົາໄກ່ນີ້ໄປໄວ້ບ່ອນໃດບ່ອນໜຶ່ງເນາະ. ຖ້າວ່າເຮົາໄປໄວ້ບ່ອນໃດບ່ອນໜຶ່ງນີ້ ມັນຍັງບໍ່ທັນໄດ້ຕິດເຊື້ອນີ້ ມັນກະບໍ່ເປັນຫຍັງພີ່ນ້ອງ. ແຕ່ວ່າດຽວນີ້ເຮົາໄປໄວ້ຕອນນີ້ນີ້ ຍັງບໍ່ຮູ້ວ່າມັນຊິປອດໄພຫຼືບໍ່ເນາະ, ກໍຍັງບໍ່ທັນຮູ້. ແຕ່ຈັ່ງໃດເຮົາກະເອົາໄກ່ຂອງເຮົານີ້ໄປໄວ້ບ່ອນໃດບ່ອນໜຶ່ງ, ເພາະວ່າຢູ່ບ້ານຂອງເຮົານີ້ ຜູ້ໃດຍັງບໍ່ທັນຕາຍເນາະ, ໄກ່ຍັງບໍ່ທັນຕາຍ ເຂົາເຈົ້າກະເອົາໄປໄວ້ຢູ່ປ່າຢູ່ຫຍັງເນາະ, ຫ່າງຈາກບ້ານນີ້ແຫຼະ ໄກຈາກບ້ານນີ້ເອົາໄປໄວ້. ກໍເລີຍເຮົາກັບເມຍກໍມື້ນີ້ແຫຼະຊິໄປໄວ້ແຖວພຸ້ນແຫຼະພີ່ນ້ອງ, ແຖວເລົ້າເຂົ້າ ບ່ອນເລົ້າເຂົ້ານີ້ແຫຼະ. ເຮົາຊິເອົາຕາໜ່າງອີ່ຫຍັງມາກາງໄວ້ ແລ້ວເຮົາຊິໄປໄວ້ຢູ່ຫັ້ນ. ຖ້າວ່າມັນປອດໄພ ເຮົາກະເອົາໄວ້ຢູ່ຫັ້ນເລີຍ ປະມານຈັກເດືອນໜຶ່ງເນາະ. ຖ້າວ່າມັນດີຂຶ້ນ ເຮົາກະເອົາກັບບ້ານຄືເກົ່າເນາະ. ແລ້ວກະຕອນນີ້ກະມີສຽງດັງທາງນັ້ນນີ້ ເຂົາເຈົ້າເຮັດເຮືອນເນາະພີ່ນ້ອງເນາະ, ຂ້າງບ້ານຂອງເຮົານີ້ເຂົາເຈົ້າເຮັດເຮືອນເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມເນາະ. ເຮົາຊິເອົາໄກ່ຂອງເຮົານີ້ໄປໄວ້ຢູ່ບ່ອນແຖວເລົ້າເຂົ້ານັ້ນແຫຼະ. ບໍ່ຮູ້ວ່າມັນຊິປອດໄພຫຼືບໍ່ ກະໄປລຸ້ນນຳກັນ ໄປເບິ່ງນຳກັນເນາະ. ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວໆເລີຍ. ເຮົາຊິເອົາຕາໜ່າງນີ້ແຫຼະ ນີ້ໆ ຕາໜ່າງເຫຼັກ. ຊິເອົາຕາໜ່າງເຫຼັກນີ້ມາໃສ່. ໂຕນີ້ນີ້ບາງທີປ້ອງກັນສັດຂ້າງນອກໄດ້ນີ້. ສ່ວນຫຼາຍກໍຈະເປັນພວກສັດຂ້າງນອກນີ້ແຫຼະ ປ້ອງກັນໂຕນີ້ນີ້. ຕາໜ່າງຢາງກໍມີຄືກັນ ແຕ່ວ່າເອົາເບິ່ງກ່ອນຈັກໜ່ອຍ. ຖ້າວ່າໃຊ້ໄດ້ເຮົາກໍເອົາຄືກັນ ຕາໜ່າງຢາງ. ນີ້ເຮົາກໍຊິເອົາລົກນີ້ ລົກຂອງມັນ ຫຼືວ່າຄອກ ແລ້ວກໍຊິເອົາຕາໜ່າງນີ້ ຕາໜ່າງຢາງກໍມີ ຕາໜ່າງເຫຼັກກໍມີ. ເຮົາຊິແບກຕາໜ່າງນີ້ໄປກາງໄວ້ຢູ່ເລົ້າເຂົ້າພຸ້ນແຫຼະ. ຕອນນີ້ກະລຽບຮ້ອຍ ເຮົາຂົນນີ້ຕາໜ່າງ ລົກຂອງມັນ ກໍຄືເຮົາຊິໃສ່ນີ້ແຫຼະ ນີ້ໆ ຢູ່ກະລາງເລົ້າເຂົ້ານີ້ ຢູ່ລຸ່ມນີ້ ຢູ່ກະລາງມັນ. ເຮົາຊິເອົາຕາໜ່າງນີ້ລ້ອມຮອບເລີຍໂຕນີ້ເນາະ ແລ້ວເຮົາຊິແບ່ງຢູ່ຂ້າງໃນນີ້ສອງຫ້ອງເນາະ ສອງຫ້ອງເຮົາຈະແບ່ງ ນີ້ ສອງຫ້ອງ. ອັນນີ້ເຮົາຊິຖາກຫຼັກ ເຮົາຊິສັກຫຼັກໝ່ອງນີ້ ຄືເຮົາຊິໃສ່ຕາໜ່າງແບ່ງສອງຫ້ອງ. ນີ້ເຮົາໃສ່ຫຼັກເບື້ອງລຸ່ມອີກ ໃສ່ສອງຂ້າງສອງເບື້ອງເລີຍ. ໝ່ອງນີ້ນີ້ໄກ່ລະບາດແຮງ ໝູ່ບ້ານເລີຍພີ່ນ້ອງເນາະ. ແຕ່ລະຄົວນີ້ພາກັນເຮັດຄອກໄກ່ບ່ອນປ່າ ເພື່ອບ່ອນຫ່າງໄກຈາກບ້ານ. ອັນນີ້ເມຍຈະຈີກເສດເສື້ອຜ້າ ເຮົາຈະມາມັດເນາະ. ເອີຍ ຕານາງ ຈະເອົາໄມ້ນີ້ມາສອດໃສ່ ແລ້ວກະໄມ້ນີ້ເຮົາຈະມັດທາງເທິງນີ້. ຕອກໄວ້ເລີຍແບບນີ້ເນາະ ຮຽບຮ້ອຍ. ເຮົາໃສ່ຕາໜ່າງ ໃສ່ຕາໜ່າງຢາງນີ້ ເຮົາແບ່ງຫ້ອງ ສອງຫ້ອງ ມີໜຶ່ງ ຈັກໜ້ອຍຈຶ່ງເອົາຕາໜ່າງເຫຼັກອ້ອມຂ້າງນອກອີກ. ຮຽບຮ້ອຍເນາະ ໃສ່ຕາໜ່າງຢາງ ເຮົາຕອກໄມ້ທາງລຸ່ມ. ອັນນີ້ເຮົາຈະປັບບ່ອນເຮົາຊິຕັ້ງລົກຂອງມັນ ຕັ້ງຄອກ. ລົກຂອງມັນຈະເອົາເກັດນີ້ມາຕັ້ງໄວ້ ເກັດມາໃສ່. ຈະເຮັດຄອກແບບຊົ່ວຄາວພີ່ນ້ອງ. ຮຽບຮ້ອຍພີ່ນ້ອງ. ເຮົາຕ້ອງເຮັດຄອກໄວ້ກ່ອນເນາະ ສອງອັນນີ້ ຈັກໜ້ອຍເບິ່ງນີ້ອັນໜຶ່ງອີກ ເຮົາເຮັດນະ ນີ້ອັນໜຶ່ງ ແລ້ວຈຶ່ງລ້ອມຕາໜ່າງເຫຼັກຈັກໜ້ອຍຂ້າງນອກ. ໃຫ້ໄກ່ມັນຈະເຂົ້າໄປນອນຂ້າງໃນນີ້ແຫຼະ. ໄປ ໂຕນີ້ນີ້ແມ່ນລົກຈາກບ້ານ ໂຕນີ້ນີ້ລົກເຮົາເຮັດຈາກບ້ານນີ້ ລົກໄມ້ ແຕ່ວ່າລົກມັນ ຢູ່ບ້ານໂຕໜຶ່ງມັນໃຫຍ່ ຫາມບໍ່ໄດ້ ກໍເລີຍເອົາເກັດນີ້ມາໃສ່ຕໍ່ລົດໂຕນີ້. ນີ້ນ້ອຍແດ່ ຫາມໄດ້ ແບກໄດ້. ນີ້ເຮົາຕອກຫຼັກ ກ່ອນເຮົາຊິອັດປະຕູເນາະ ປະຕູເຂົ້າ. ນີ້ ເຮົາໃສ່ຫຼັກແບບນີ້ເນາະ ນີ້ ແລ້ວກໍເອົາແກັດນີ້ແຫຼະ ຜ່າແກັດ ແລ້ວກໍຍັດບ່ອນນີ້ເນາະ ຍັດບ່ອນນີ້ນີ້ ອັດໄວ້ ເວລາໄກ່ມັນເຂົ້າແລ້ວ ເຮົາກໍອັດແກັດໃສ່ ປ້ອງກັນເນາະພີ່ນ້ອງເນາະ. ລຽບຮ້ອຍພີ່ນ້ອງ ນີ້ ໂຕນີ້ກໍມີແຫຼະ ຝາອັດມັນ ນີ້ໆ ຝາຂອງມັນເລີຍ ລຽບຮ້ອຍ. ຕໍ່ໄປແມ່ນ ແຕ່ເຮົາຊິເອົາຕາໜ່າງເຫຼັກແລ້ວບາດນີ້ ເອົາຕາໜ່າງເຫຼັກມາອ້ອມເລີຍເນາະ ອ້ອມຮອບນີ້ ຮອບເລົ້າເຂົ້ານີ້ແຫຼະ ເຮົາຊິອ້ອມເລີຍນີ້. ພຸ້ນ ຕາໜ່າງເຫຼັກເຮົາຢູ່ເທິງອ້ອມໄວ້ເລີຍ. ຈະເອົາໄມ້ນີ້ມາຮອງທາງລຸ່ມເນາະ. ຕອນນີ້ກໍລຽບຮ້ອຍພີ່ນ້ອງເນາະ ເຮົາອ້ອມຕາໜ່າງນີ້ຮອບເລີຍເນາະ. ອັນນີ້ແມ່ນທາງເຂົ້າເນາະ ທາງເຂົ້າເຮົາຊິເຂົ້າມາເກືອຫຍັງເນາະ ລຽບຮ້ອຍ. ມີແຕ່ເຮົາຊິກັບບ້ານ ກັບມາເອົາໄກ່ເອົາມາໄວ້ເລີຍ. ຕອນນີ້ກໍລຽບຮ້ອຍ ເຮົາເອົາໄກ່ເອົາມານີ້ ນີ້ ກະພາ ນີ້ກະພານີ້ເນາະ ນີ້ກະພາໂຕນັ້ນ ໂຕນັ້ນແມ່ນໄກ່ແມ່ລູກອ່ອນ ໂຕນີ້ນີ້ກຳລັງຟັກໄກ່ໃນກະພານີ້. ໃນນີ້ນີ້ແມ່ນໄກ່ໂຕໃຫຍ່ໆ ສອງສາມໂຕ ເຮົາຊິແບ່ງເບິ່ງນີ້ເຄິ່ງໜຶ່ງ ນີ້ເຄິ່ງໜຶ່ງ ກະບໍ່ໄດ້ຫຼາຍບໍ່ໄດ້ຫຼວງ ໄກ່ຂອງເຮົາສີ່ຫ້າໂຕນີ້ແຫຼະ. ເຮົາຈະປ່ອຍເລີຍຂ້າງໃນນີ້ ແລ້ວກະເກືອ ເພາະວ່າຕອນເຊົ້ານີ້ຍັງບໍ່ທັນໄດ້ເກືອເດີພີ່ນ້ອງ. ເບິດສ່ຳນີ້ແຫຼະໄກ່ຂອງເຮົາພີ່ນ້ອງເນາະ ສີ່ຫ້າໂຕ. ອັນນີ້ເຮົາຈະເກືອເລີຍ. ນີ້ ໄກ່ໂຕຜູ້ສອງໂຕ ໂຕແມ່ໂຕໜຶ່ງ ກະໂຕນ້ອຍໆນີ້ສາມໂຕ. ເບິດເທົ່ານີ້ແຫຼະໄກ່ຂອງເຮົາ. ຢູ່ໃນກະພາຫັ້ນ ໂຕໄກ່ແມ່ລູກອ່ອນ ໃນນີ້ນີ້ກຳລັງຟັກ. ສາເຫດກະແບບນີ້ແຫຼະພີ່ນ້ອງເນາະ ເຮັດໃຫ້ໄກ່ຂອງເຮົານີ້ ມັນບໍ່ຂະຫຍາຍຕົວ. ແຕ່ລະປີນີ້ແບບນີ້ນະ ປີໜຶ່ງນີ້ມີຫຼາຍເທື່ອມັນເປັນແບບນີ້ເນາະ ມັນລະບາດແບບນີ້ ເຮົາກະລ້ຽງມັນບໍ່ເກີດບໍ່ຂຶ້ນເນາະພີ່ນ້ອງເນາະ. ອັນນີ້ແມ່ນໄກ່ແມ່ລູກອ່ອນນີ້ ເອົາໄວ້ຢູ່ນີ້ເລີຍນີ້ ເອົາໄວ້ຕ່າງ. ອັນນີ້ເຮົາແຍກລຽບຮ້ອຍ. ເບິ່ງນີ້ນີ້ເອົາໄວ້ໂຕຜູ້ສອງໂຕອີກ. ຖ້າວ່າເຮົາເບິ່ງມັນຕີກັນຈັກໜ້ອຍ ເມຍວ່າຈຶ່ງແຍກໄປໄວ້ເບິ່ງນີ້ອີກນີ້. ອັນນີ້ເຮົາໄວ້ກ່ອນນີ້ສອງໂຕ ໂຕຜູ້ ແລ້ວກະໂຕເມຍຫັ້ນໂຕໜຶ່ງ. ສ່ວນເບິ່ງນີ້ນີ້ແມ່ນໄກ່ຂອງພໍ່ແມ່ນີ້ ນີ້ ຂອງເພິ່ນນີ້ໃສ່ຕາໜ່າງຢາງນີ້ ໄວ້ຢູ່ກະລ່າງເລົ້າເຂົ້າຄືກັນ. ສວນຂອງເຮົາກັບເມຍນີ້ແມ່ນນີ້ ທາງນີ້ນະ. ໂຕນີ້ນີ້ເຮົາໄວ້ຢູ່ນອກເລີຍ ໄກ່ແມ່ລູກອ່ອນນີ້ ເພາະວ່າໄກ່ແມ່ລູກອ່ອນມັນໄປໄກ ບໍ່ຄ່ອຍໄດ້ເນາະ ມັນສາມາດຢູ່ແຖວນີ້ແຫຼະໃກ້ໆ. ແຕ່ວ່າໂຕແບບນີ້ ໂຕໃຫຍ່ນີ້ ຖ້າວ່າເຮົາບໍ່ຂັງໃນຕາໜ່າງນີ້ ມັນໄປໄກໂລດ. ຮຽບຮ້ອຍພີ່ນ້ອງເນາະ. ມີແຕ່ຕອນແລງເມຍເອົາກະໂຫຼງເນາະ ກະໂຫຼງນ້ຳ ເຮົາຈະເອົາໄວ້ ກະໂຫຼງນ້ຳນີ້ ມີນ້ຳແລ້ວແຖວນີ້ນີ້ ເຮົາຕັກເອົາໄວ້ໃຫ້ມັນກິນ. ອັນນີ້ເຮົາຊິກັບບ້ານ ເຮັດກິນເຮັດຢາກພີ່ນ້ອງ. ພຸ້ນແຫຼະພີ່ນ້ອງ ບ້ານເຮົາທາງນັ້ນນີ້. ເຮົາຊິເອົາໄຂ່ນີ້ພີ່ນ້ອງເນາະ ໄຂ່ໄກ່ ໄຂ່ໄກ່ມັນແຕກນີ້ ນີ້ພີ່ນ້ອງເບິ່ງນີ້ ມັນແຕກນີ້ ຫົກໜ່ວຍ. ໄກ່ໂຕເຮົາໄປໄວ້ເມື່ອກີ້ແຫຼະ ໂຕຟັກຫັ້ນ ນີ້ ໂຕນີ້ມັນແຕກນີ້ ໂຕນີ້ກໍແຕກນີ້ ເພາະວ່າໄກ່ມັນຊິອອກຈາກກະພາຫັ້ນ ກໍເລີຍກະພາລົ້ມ ມັນແຕກນີ້ ແຕກຫົກໜ່ວຍ ເຫຼືອຫ້າໜ່ວຍໃນຫັ້ນເນາະ ຍັງເຮົາໄວ້ຢູ່ເລົ້າເຂົ້າຫັ້ນຫ້າໜ່ວຍ. ອັນນີ້ແຕກຫົກໜ່ວຍແຫຼະນີ້ ອັນນີ້ກໍແຕກນີ້ ນີ້ ມີແຕ່ເຮົາຊິເອົາມາທອດກິນນີ້ແຫຼະ ໄຂ່ໄກ່ບ້ານນີ້ພີ່ນ້ອງ. ເມຍປາດໝາກຫຸ່ງສຸກແລ້ວ. ໝາກຫຸ່ງເອົາມາໄວ້ຢູ່ບ້ານນີ້ມັນສຸກ ບໍ່ແມ່ນມັນສຸກແຕ່ກົກນີ້. ເກັບຈາກຕົ້ນມັນກຳລັງເຮີມນີ້ ເອົາໄວ້ຢູ່ບ້ານນີ້ມັນສຸກເລີຍນີ້. ເອົາມາແບ່ງໃຫ້ເຂົາເຈົ້າ. ກິນໝາກຫຸ່ງກ່ອນ ແລ້ວຈຶ່ງມາເຮັດອາຫານ ຊິທອດໄຂ່ຫົກໜ່ວຍ. ຕອນນີ້ກໍຮຽບຮ້ອຍ ເຮົາທຳຄວາມສະອາດໄຂ່ຂອງເຮົາ. ຊຸດນີ້ເຮົາຊິມາເຄາະຜະສົມເລີຍພີ່ນ້ອງ. ໂອ້ ໜ່ວຍນີ້ຈະບໍ່ລະລາຍ ໜ່ວຍ ແຕກແລ້ວໂຕນີ້ ລະລາຍ ແຕ່ວ່າມັນຊິເລີ່ມເນົ່າ. ຊອຍກະທຽມ ຊອຍຫອມແດງ. ຕີນຕັກໃບກະຕັກ ອັນນີ້ລະເບງເປີດຕຳກັນຊິສະບາຍ ແຕ່ບາງທີກະຍັງສະເປີດນີ້ ອັນນີ້ຈອບອັງໄງ ດຽວເປີດດັງ ຊອຍໝາກພິກນີ້. ບັດນີ້ເຮົາຊິປຸງເລີຍເນາະ ໃສ່ເກືອ ແລ້ວກະໃສ່ແປ້ງນົວ ໃສ່ປາແຫ້ງ ໃສ່ອັນນີ້ ບາ ໃສ່ເຄື່ອງຫອມເນາະລົງເລີຍ. ເອົາ ປະສົມເລີຍ ກໍເອີ້ນຊາຕັງ. ບາດນີ້ເຮົາເລີ່ມທອດເລີຍ ໃສ່ນ້ຳມັນກ່ອນ. ຮຽບຮ້ອຍພີ່ນ້ອງ. ມັນແຕກ ເມື່ອກີ້ນີ້ເປັນແຜ່ນໃຫຍ່ໆເລີຍພີ່ນ້ອງເນາະ ແຕ່ວ່າບ່າວຍືງປີ້ນໄປມັນແຕກພີ່ນ້ອງເນາະ. ຮຽບຮ້ອຍພີ່ນ້ອງເນາະ ທອດໄຂ່. ນີ້ຫຼັງຈາກເຮົາທອດໄຂ່ແລ້ວ ເຮົາກໍຊິມາຕຳໝາກຫຸ່ງອີກ ບໍ່ແມ່ນໝາກຫຸ່ງ ຕຳໝາກແຕງ. ເຮົາຊິຫັກໝາກແຕງມາຕຳ. ອັນນີ້ເຮົາຕຳມາ ບໍ່ແມ່ນຕຳ ເຮົາຜັກໝາກແຕງກໍຮຽບຮ້ອຍເນາະ. ເຮົາຊິເລີ່ມຕຳ. ຕຳ ອັນນີ້ເມຍຈະຕຳເລີຍ ຕຳໝາກແຕງ. ຊິເອົາຜັກຊູນີ້ມາແກມກັບຕຳຂອງເຮົາ. ບິ່ງເປັນຕົ້ນ ເຮົາ ບາດນີ້ເຮົາຊິໃສ່ປາແດກອີກພີ່ນ້ອງເນາະ ໃສ່ປາແດກສຳເລັດຮູບພີ່ນ້ອງເນາະ. ໄດ້ແລ້ວ ສ່ຳຫັ້ນເນາະ. ຊີ້ນໝູນີ້ເຮົາປີ້ງ ຊີ້ນໄກ່ ມີປາເນາະນີ້ ຊີ້ນເສດພີ່ນ້ອງ ເສດຊີ້ນ. ອັນນີ້ເຮົາຈະເທໃສ່ຖ້ວຍເລີຍ. ມີຊີ້ນທີ່ເຮົາປີ້ງ ມີປາເນາະ. ອັນນີ້ແມ່ນຊີ້ນໂຕເສດ ຊ່ວງງານບຸນມື້ນັ້ນເນາະ. ເອົາເລີຍ ຜັກອີ່ຫຍັງເອົາມາໄວ້ ນີ້ ດອກກະຫຼ່ຳປີ ຜັກກະຫຼ່ຳປີ. ນີ້ມັນສະຫຼັດ ຜັກສະຫຼັດ. ອັນນີ້ແມ່ນຕຳໝາກແຕງພີ່ນ້ອງເນາະ ແລ້ວກະທອດໄຂ່. ປີ້ງເນື້ອເສດພີ່ນ້ອງເນາະ ຊີ້ນເສດ ແລ້ວກະຜັກກະຫຼ່ຳປີ ຜັກສະຫຼັດ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງພາເຂົ້າຂອງເຮົາ ມີແຕ່ເຮົາຈະລົງມືກິນເຂົ້າທ່ຽງເລີຍ. ເອົາ ມາ ມາທຸກຄົນ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍ ເອີ້ນລຸງປ້າມາກິນເຂົ້າ. ເອົາ ມາ ມາ ມາກິນເຂົ້າທ່ຽງນຳກັນ. ກິນ. ນ້ອງແພງກະຢາກເຂົ້າ ຢາກເຂົ້າ. ກິນ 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 ກິນແລ້ວ ເອົາໄວ້ຢູ່ນີ້ແຫຼະ ຕິບເຂົ້າ. ນ້ອງພອຍນີ້ມັກກະທອດໄຂ່ກັບຕຳສົ້ມ. Aku lah ai belum. Belum baca som. ເອົາເຂົ້າກິນ. ໃຫ້ກລຳ ກລຳ. ເອີ ຕົບມືແນວນັ້ນ. ຕົບມື ຕົບມື. ເອົາ ຕົບມື. ເອີ ຕົບມື. ເອີ ແຊບບໍ່? ແຊບບໍ່? ແຊບ. ແລ້ວກໍ ເວົ້າເບິ່ງ ແຊບ. ຂະໜົມທຸເລີຍເດ້. ກິນຊີ້ນອີກ. ກິນ ກິນ ນ້ອງພອຍ. ອຸ້ຍ ໄສ້ພີ່ນ້ອງນີ້ ໄສ້ຄວາຍນີ້. ຄວາຍ. ກາດາວອັນນີ້ກະຈານ.